ສະຖາບັນການເມືອງການປົກຄອງແຫ່ງຊາດ ໄດ້ຮ່ວມກັບສະຖານທູດອົດສະຕາລີປະຈຳລາວ ໄດ້ຈັດສຳມະນາວິທະຍາສາດພາຍໃຕ້ຫົວຂໍ້ທີ່ວ່າ ຄວາມເຂົ້າໃຈກ່ຽວກັບທ່າອ່ຽງເສດຖະກິດຂອງໂລກໃນເງື່ອນໄຂສະພາບການຜັນແປຂອງໂລກໃນປັດຈຸບັນ. ເຊິ່ງການຈັດສຳມະນາໃນຄັ້ງນີ້ເປັນການເສີມສ້າງຄວາມຮັບຮູ້ທາງດ້ານການຄົ້ນຄວ້າ, ວິໄຈບັນຫາຕ່າງໆ ໃຫ້ແກ່ພະນັກງານ, ຄູອາຈານ ແລະ ນັກສຶກສາຂອງສະຖາບັນໃຫ້ນັບມື້ນັບກວ້າງຂວາງ. ສຳມະນາວິທະຍາສາດພາຍໃຕ້ຫົວຂໍ້ ຄວາມເຂົ້າໃຈກ່ຽວກັບທ່າອ່ຽງເສດຖະກິດໂລກໃນເງື່ອນໄຂສະພາບຜັນແປຂອງໂລກໃນປັດຈຸບັນ ຈັດຂຶ້ນໃນວັນທີ 16 ມິຖຸນາ ປີ 2026 ຢູ່ສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ໂດຍພາຍໃຕ້ການເປັນປະທານຮ່ວມຂອງທ່ານນາງ ຄຳຫຼ້າ ແກ້ວອຸ່ນຄຳ ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ທ່ານນາງ ເບນນີຕາ ຊັມເມີວິວ ຮອງເອກອັກຄະລັດຖະທູດອົດສະຕາລີປະຈຳລາວ, ມີບັນດາຊ່ຽວຊານຈາກປະເທດອົດສະຕາລີ ແລະ ລາວ, ພ້ອມດ້ວຍບັນດາພະນັກງານນຳພາຄຸ້ມຄອງໃນສະຖາບັນການເມືອງ ແລະ ການປົກຄອງແຫ່ງຊາດ, ນັກຄົ້ນຄວ້າ, ຄູອາຈານ, ນັກສຶກສາທຸກລຸ້ນທຸກລະບົບເຂົ້າຮ່ວມ. ໃນພິທີ, ທ່ານນາງ ຄຳຫຼ້າ ແກ້ວອຸ່ນຄຳ ໄດ້ກ່າວວ່າ ການສຳມະນາໃນຄັ້ງນີ້ ຖືວ່າເປັນການສຳມະນາທີ່ສຳຄັນຫຼາຍ, ເປັນການແລກປ່ຽນດ້ານວິຊາການຄັ້ງທຳອິດ ລະຫວ່າງສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ແລະ ສະຖານທູດອົດສະຕາລີປະຈຳລາວ ເພື່ອເປັນການເສີມສ້າງຄວາມຮູ້ດ້ານການຄົ້ນຄວ້າ, ວິໄຈບັນຫາຕ່າງໆ ໃຫ້ແກ່ພະນັກງານ, ຄູອາຈານ ແລະ ນັກສຶກສາຂອງສະຖາບັນ ໃຫ້ນັບມື້ນັບກວ້າງຂວາງເລິກເຊິ່ງ. ເປົ້າໝາຍສຳຄັນຂອງການສຳມະນາ ເພື່ອຮ່ວມກັນວິເຄາະ, ເຈາະເລິກ ແລະ ສ້າງຄວາມເຂົ້າໃຈໃຫ້ຖືກຕ້ອງກ່ຽວກັບທິດທາງ ແລະ ທ່າອ່ຽງຂອງເສດຖະກິດໂລກ ໃນການຖອດຖອນບົດຮຽນ ແລະ ຊອກຫາແນວທາງວິທີການປັບຕົວໃຫ້ແທດເໝາະກັບສະພາບຕົວຈິງຂອງອົງກອນ ແລະ ປະເທດຊາດ, ໃນການສ້າງເຄືອຂ່າຍການແລກປ່ຽນຂໍ້ມູນຂ່າວສານ ແລະ ການພົວພັນຮ່ວມມືລະຫວ່າງຜູ້ຊ່ຽວຊານ, ນັກວິຊາການ ແລະ ຜູ້ປະຕິບັດຕົວຈິງ. ຈາກນັ້ນ, ທ່ານນາງ ເບນນີຕາ ຊັມເມີວິວ ໄດ້ກ່າວວ່າ ອົດສະຕາລີຕີລາຄາສູງຕໍ່ການຮ່ວມມືທີ່ເພີ່ມຂຶ້ນກັບສະຖາບັນການເມືອງ ແລະ ການປົກຄອງແຫ່ງຊາດ. ການຮ່ວມມືໄດ້ກວມເອົາຫຼາຍຂະແໜງການ, ລວມທັງການພັດທະນາຊັບພະຍາກອນມະນຸດ, ການຮ່ວມມືດ້ານສິດທິມະນຸດ ແລະ ການຮ່ວມມືຜ່ານສະມາຄົມມິດຕະພາບລາວ-ອົດສະຕາລີ. ງານສຳມະນາໃນຄັ້ງນີ້ແມ່ນໜຶ່ງໃນຕົວຢ່າງຂອງການຮ່ວມມືທີ່ເພີ່ມຂຶ້ນ, ຈັດຂຶ້ນໃນທ່າມກາງສະພາບການຂອງໂລກທີ່ມີການປ່ຽນແປງຢ່າງໄວວາ, ພູມສາດການເມືອງ, ພູມສາດເສດຖະກິດທີ່ມີການກ່ຽວພັນກັນ, ສົ່ງຜົນກະທົບຕໍ່ຄວາມໝັ້ນຄົງ, ການພັດທະນາຢູ່ໃນພາກພື້ນ.